ຢາກໃຫ້ເພິ່ນຊ່ວຍເຫຼືອຊັ້ນບໍ່? ໂດຍ ຢາກໃຫ້ຜູ້ໃຫຍ່ເພິ່ນຊ່ວຍເຫຼືອບ່ອນປູ່ນັ່ງນີ້ແຫຼະ. ກໍເວົ້ານຳເພິ່ນ ຍໍມືຍໍຫຍັງໃສ່ເພິ່ນແຫຼະ. ຜູ້ໃຫຍ່ໃຈດີເອີຍ ລຸງນ້ອຍຂໍຄວາມຊ່ວຍເຫຼືອແດ່ ຢາກປູ່ບ່ອນນັ່ງຫຼິ້ນນີ້ແຫຼະ ນັ່ງກິນເຂົ້າກິນນ້ຳນີ້. ລູກເພິ່ນກະບໍ່ມີເງິນ ເຂົາກະຫາ ຢາກຜູ້ໃຫຍ່ຊ່ອຍບ່ອນນີ້ແຫຼະ ປູລະບຽງບ່ອນນັ່ງ. ບ່ອນນັ່ງນີ້. ບ່ອນນັ່ງກິນເຂົ້າກິນນ້ຳວ່າຊັ້ນຊະ. ບ່ອນນັ່ງກິນເຂົ້າກິນນ້ຳມັນຍາກ. ອ້າວ ພີ່ນ້ອງເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ມື້ນີ້ພີ່ນ້ອງ ກະພີ້ແຫຼະເນາະທ່ານຜູ້ຊົມ ແວະວຽນເຂົ້າມາຫາທາງຄອບຄົວລຸງນ້ອຍຄືເກົ່າຄືເດີມພີ່ນ້ອງເອີຍ. ພໍດີມີຜູ້ຫຼັກຜູ້ໃຫຍ່ເພິ່ນວ່າ ໃຫ້ເຂົ້າມາຢ້ຽມມາຢາມເພິ່ນແດ່ວ່າຊັ້ນເນາະ ອັບເດດອາການທາງປ້າມຸເພິ່ນແຫຼະວ່າເປັນຈັ່ງໃດເນາະທ່ານຜູ້ຊົມ. ມື້ນີ້ກະບ່າວເທ່ກໍຖືໂອກາດໄດ້ເຂົ້າມານະທ່ານຜູ້ຊົມເນາະ ບໍ່ໄດ້ເຂົ້າມາກໍຖືວ່າດົນນານພໍສົມຄວນພີ່ນ້ອງເອີຍ. ປິ່ນມາທາງນີ້ໝົດເລີຍພີ່ນ້ອງເນາະ ໄກ່ມີໂຕງາມເນາະ ໄກ່ລຸງນ້ອຍບໍ່ອັນເນາະ. ປາໂຕ ເປັນສິບພີ່ນ້ອງ. ໂດຍ ປະ ດຽວຊິເຂົ້າໄປໃນພຸ້ນແຫຼະເນາະທ່ານຜູ້ຊົມເນາະ ບໍ່ຮູ້ວ່າເພິ່ນກຳລັງເຮັດຫຍັງຢູ່ພີ່ນ້ອງເອີຍ. ໂດຍ ມືດຟ້າມືດຝົນ ຕົກລິນຕະຫຼອດພີ່ນ້ອງເອີຍເນາະ ທາງກໍເປິເປື້ອນ ໄປມາກໍລຳບາກໃນຊ່ວງນີ້ກໍໄດ້ ຍາມຝົນລະເຮັດຈັ່ງໃດ. ໂອ້ ເປັນສັງນີ້ເດ້ທາງຍາຍເພິ່ນ. ໂອ້ ແກງໜໍ່ໄມ້ບໍ່ເນາະ. ສະບາຍດີເດີຍາຍເດີ. ໂດຍ ປ້າ ໄດ້ໜໍ່ໄມ້ມາໃສນີ້ຮະ? ເຈົ້າບໍ່ໄປຫານະ? ໃຜຊະ? ຜົວເຈົ້າ ລຸງນ້ອຍຕິ? ປອກມື້ນີ້ບໍ່ ປອກໜໍ່ໄມ້ນະ? ກໍດຽວວ່າແກະອັນຕາມຮ່ອງອັນນັ້ນມັນ ເປັນສູດໃຜສູດມັນຕິ. ເປັນຈັ່ງໃດ ໄຄແດ່ລະບໍ່ ສຸຂະພາບດຽວນີ້ຮະ? ສຸຂະພາບກໍໄຄ ບໍ່ໄດ້ໄຄຢູ່ແຫຼະ ບໍ່ໄດ້ໄຄ ບໍ່ໄດ້ນຸ່ງ. ປົກກະຕິລະວ່າບໍ່ໄດ້ນຸ່ງ. ປົກກະຕິ. ກໍເບິ່ງສີໜ້າສີຕາຄືເຊາະໃສຄືເກົ່າຢູ່ເນາະ. ມີສີມີສັນມາແດ່ ບໍ່ໄດ້ເຂົ້າມາແຕ່ເຫິງພີ່ນ້ອງເອີຍ ຈົນລືມຄາວແຫຼະ. ເປັນຈັ່ງໃດລູກສາວມາຫາ? ດີໃຈບໍ່? ນັ້ນແຫຼະຈັ່ງມີກຳລັງໃຈຂຶ້ນມານະເນາະ ລູກສາວມາຫານີ້ແຫຼະ. ເຮັດໄດ້ກິນຫາແກງບໍ່? ເປັນຕາແຊບເນາະ ຕອນທ່ຽງນີ້ແຫຼະນີ້. ມີຜັກຂະແຍງອີ່ຫຍັງໃສ່ຢູ່ບໍ່? ໜໍ່ໄມ້ລ້ຽງນ້ອງ. ໃຊ້ລຸງນ້ອຍໄປເຮັດຫຍັງອັນນັ້ນນະ? ເຫັນບໍ່? ໂອ້ ໄປເບິ່ງໄປຟັງກັນນະ. ຫຍັງນີ້ເພິ່ນແຊ່ໄວ້ເນາະ ໜັງໝູບໍ່ ຫຼືງົວ? ອາໂທ້ ຢູ່ສອງຄົນກໍແກງໜໍ່ໄມ້ບາດນີ້. ສະບາຍດີ ສະບາຍດີ. ໂອ້ ແຕ່ງຕົວຫຼໍ່ເນາະ. ໂອ້ ມາແຕ່ຫາໜໍ່ໄມ້ເດ້ ມາຫາໜໍ່ໄມ້. ແມ່ນ ຢ້ານຍຸງຂົບ. ເຕັມຊຸດເລີຍ ເຕັມແມັກເລີຍໜ້ອຍ. ຂີ້ຕົມນີ້ ຄັນໃສ່ເສື້ອທະຫານເຂົາອີກນີ້ ແຮງຄືທະຫານຄັກ. ຫາໜໍ່ໄມ້ ໂອເຄ ກິນແຕ່ໜໍ່ເກົ່າບໍ່ຢາກໜ້ອຍນະ. ກິນຫຍັງແຕ່ລະມື້ນະ? ກະໄຂ່ ແລ້ວກະຊີ້ນ ໜັງເຄັມ ແລ້ວກະຂົ້ວໝີ່ຫັ້ນເດ້. ງົວເຜົາໃນຫັ້ນ ລູກຊື້ໃຫ້ ເຮົາກໍຊິແກງໝົດມື້ນີ້ແຫຼະ. ຊິແກງໃສ່ໜໍ່ໄມ້. ມື້ນີ້ກໍເລີຍປ່ຽນອາຫານແດ່ບັດນີ້ເນາະ. ໂດຍ ກິນແຕ່ເກົ່າກໍບໍ່ຢາກໜ້ອຍນະ. ແກງໜໍ່ໄມ້ຕິ? ຊີ້ນແຫ້ງໃຫ້ປ້າເຈົ້າ. ໜໍ່ໄມ້ຂ້າງຫຼັງພີ່ນ້ອງເອີຍ ຂ້າງຫຼັງ. ອັນໄຂ່ສາມແຕ້ແຫຼະ ລູກຊື້ໃຫ້ນະ. ສາມແຕ້ພຸ້ນ. ໂດຍ ສ່ຳຊິກິນເນາະ. ແຕ່ເພິ່ນມາບໍ່ ເພິ່ນກໍບໍ່ໄດ້ກິນນະ ລູກກໍ ບໍ່ ເຂົາກິນຫຼິ້ນກິນຫົວ ກິນແຕ່ແນວອື່ນຫັ້ນນະ. ຈັກຄົນລູກມານະ? ຜູ້ດຽວໄດ໋ ນົກແກ້ວຫັ້ນແຫຼະ. ນົກແກ້ວ ພາເມືອຂາຍເຄື່ອງ ເຂົາສັ່ງອັນກະລາເປົາບຸນອອກພັນສານີ້ເດ້. ແລ້ວກະເຮັດໂຕນ້ອຍໂຕໃຫຍ່ຫັ້ນນະ ຫຼາຍແນວແຫຼະ ຫຼາຍຢ່າງ. ຈັກມື້ເພິ່ນມານ້ອຍ? ໄດ້ 13 ມື້ ມາແຕ່ວັນທີ 9 ຈົນຮອດວັນທີ 24. ໂດຍ. ໂອ້ ມາກະເຮັດອັນນັ້ນອັນນີ້ໃຫ້ແມ່ກິນ ຢາກຫັ້ນແຫຼະ ເພິ່ນຢາກຫຍັງກະຊື້ໃຫ້ເຕັມທີ່. ຕະຫຼາດໃຫຍ່ພຸ້ນໃດ໋. ໄປຊື້ຕະຫຼາດໃຫຍ່ແລ້ວມາຊື້ຢູ່ນີ້. ບໍ່ໄດ້ກິນໝູກະທະບໍ່? ກິນແລ້ວເຈັບທ້ອງບໍ່? ກິນແຕ່ແນວຂອງປີ້ງເລີຍ ກິນແຕ່ແນວປີ້ງແນວຈີ່. ແລ້ວກໍອາຫານຈີນ ອາຫານຫຍັງເລີຍ ເພິ່ນຊື້ກັນມາໃຫ້ແມ່ນະ. ແບບເປັນກ່ອງຫັ້ນນະ. ແບບຫຼາຍຢ່າງແຫຼະ. ລາວກໍເຊາະໃສ່ຄືແນ່ບັດນີ້ເນາະ. ກິນແນ່ ກິນແລ້ວກະກິນຄືອັນນັ້ນແຫຼະ ຊື້ໃຫ້ແມ່ສຸດຂີດເລີຍ ຊີ້ນໝູເຜົາກໍໂລໜຶ່ງ 2 ໂລມາແຕ່ບິດນະ. 2 ໂລ ກະເຮັດຈຸ່ມເຮັດປີ້ງໃຫ້ເພິ່ນແນ່ ແລ້ວກະ ຊິກິນຫຍັງກິນເລີຍເຕັມທີ່ເລີຍນະຕິ. ກະມີເສັ້ນໝີ່ນະ ຊື້ມາໃຫ້ເດ້ ໃນໝໍ້ຍັງຂົ້ວຢູ່ ຊິໝົດມື້ນີ້ແຫຼະ. ກິນແລ້ວກະ ເຂົາກໍໄປທ່ຽວໄປເລາະລະ. ໄປເລາະແຄມຂອງພຸ້ນ ແລ້ວກໍສົ່ງໃຫ້ນ້ອງເຂົາ. ຄ່ຳແລ້ວກໍມາ. ໂດຍ ເປັນໃດ ຄຸມື້ນີ້ສະບາຍດີຢູ່ບໍ່? ກໍ ໄປເລື້ອຍ ສະບາຍດີຢູ່ ຫາກນ້ອຍກໍຢາກຂາດເຂີນໜ້ອຍໜຶ່ງນີ້ແຫຼະ. ຂາດເຂີນເລື່ອງຫຍັງບັດນີ້? ເລື່ອງນີ້ແຫຼະ ຢາກປູບ່ອນນັ່ງປ້າ ບ່ອນຈະນັ່ງຫຼິ້ນນີ້ນະ. ເອົາສາດປູໄປແນວໃດ? ໂອ້ຍ ມັນກໍເຈັບຫຼັງເລີຍເຮີ້ຍ. ເຂົ້າກໍລູກຊື້ໃຫ້ 12 ໂລ. ເບິດແລ້ວ ເຂົ້າເຈົ້າໄດ້ກິນນະ? ເຂົາຈະຊື້ໃຫ້ໝົດແລ້ວ ມັນກໍໝົດຫວ່າງໃດນີ້. ເຫຼືອ 12 ໂລບັດນີ້. ໂດຍ ຫັ້ນເດ້. ລູກຊື້ໃຫ້ນີ້. ອີຫຍັງລູກເຈົ້າຊື້ໃຫ້? ໂດຍ ເຂົາເຈົ້າຊື້ໃຫ້ນະ ໝົດຫວ່າງກີ້ໜຶ່ງນີ້ເດ້. ວ່າໃຫ້ເຈົ້າເບິ່ງຫັ້ນເດ້ ເຈົ້າວ່າບໍ່ເບິ່ງ. ກໍຍັງຢູ່ເລັກນ້ອຍ. ເຂົາກໍຫາເງິນຍາກ ປະເທດເອີຍ ປົວແມ່ກໍໝົດຫຼາຍແຫຼະ. ໂອ້ 12 ໂລເຫຼືອເທົ່ານີ້. ໂດຍ ເຂົາກໍບໍ່ໄດ້ສູ່ກິນນຳເຂົາໃນເຮືອນນຳ ຂ້ອຍ. ກິນເບິດຈັກໂລແລ້ວນີ້? ນີ້ ຂ້ອຍມາຜູ້ດຽວຂ້ອຍກິນ. ປະມານຈັກມື້ຈັ່ງຊິເບິດນີ້ນະ? ທິດໜຶ່ງໄດ້ບໍ່? ຫຼາຍມື້ແລ້ວ ຈັກ ຂ້ອຍມາກໍມື້ໜຶ່ງສອງເທື່ອ. ໜຶ່ງມື້ນີ້ ມື້ອື່ນເຊົ້າກໍອຸ່ນຕໍ່ອີກ. ບໍ່ໄດ້ມາໄດ້ມື້ແລງນີ້ ເພື່ອໝາເພື່ອໄກ່ນີ້ຕິ. ໂດຍ ແລ້ວກໍເຂົ້າເຈົ້າ 5 ໂລ ລູກເພິ່ນຊື້ໃຫ້. ລູກກໍຫາເງິນຍາກນີ້ນະ. ແຕ່ມານີ້ຢູ່ຊື່ໆນີ້ກໍໝົດຫຼາຍລ້ານລະ 4-5 ລ້ານເລີຍ. ປາດໂທ້ ຊື້ຫຍັງກໍເຍອະແທ້. ນີ້ ຊື້ແນວບຳລຸງເພິ່ນ ອັນນັ້ນອັນນີ້ ເຂົ້າຈອກເຂົ້າຈີ່ ຂອງຫວານຂອງສົ້ມມາແລ້ວ ຊື້ເລັກຊື້ນ້ອຍ. ຊື້ມາແຕ່ບິດກໍໝົດລ້ານ 3 ແສນ ເພິ່ນຊື້ມາໃຫ້ນະ. ເປັນເຄື່ອງປຸງເຄື່ອງຍ່ອຍນີ້ແຫຼະນີ້. ຊື້ໝີ່ ຊື້ເຝີ ຊື້ແປ້ງນົວ ນ້ຳປາ ນ້ຳສະອິ້ວ ໄຂ່ນີ້ແຫຼະ. ນີ້ເດ້ ບໍ່ມີໃສ່ໄຂ່. ໂດຍ ຊື້ ເຮັດເອງບໍ່? ໃຫ້ເພິ່ນ ບໍ່ ຂ້ອຍເຮັດໃຫ້ເພິ່ນນີ້. ເພິ່ນກິນໜ້ອຍໜຶ່ງນີ້ ເພິ່ນຈະກິນອັນນີ້. ກັບຊີ້ນແຫ້ງນີ້ຫັ້ນ ຊື້ນີ້ກະ ມັນກະກິນບໍ່ທັນ ກະຈະຕຶກເນົ່າແລ້ວນີ້. ບໍ່ ຕາກແດດໄວ້ຕິ ແດດບໍ່ມີຕິ? ບໍ່ ແດດມັນບໍ່ມີ. ເຈົ້າກະອັນນັ້ນ ຂາງໃສ່ໄຟໄວ້. ມັນຈັ່ງບໍ່ນະ. ນີ້ເດ້ ຊີ້ນງົວເຜົາກໍຊິໝົດແລ້ວນີ້. ຝາກໃສ່ຕູ້ເຢັນໄວ້ນີ້ ຊິມາແກງໃສ່ໜໍ່ໄມ້. ຕູ້ເຢັນໃສ? ຊື້ຕູ້ເຢັນເລີຍ? ບໍ່ ຝາກເຂົາເຈົ້າໄດ້ນີ້. ດຽວຊື້ຕູ້ເຢັນແລ້ວນະ. ງົວຊິແກງໃສ່ໜໍ່ໄມ້ນີ້ ເຂົາຊິກິນໜໍ່ໄມ້ວ່າແທ້. ກິນນຳກັນ ຜັກກະແຍງກໍຊື້ແລ້ວ. ໝົດເທົ່ານີ້ແຫຼະ ກັບນົມເນັມແດ່ ເຂົາຊື້ໃຫ້ນະ ຂະໜົມແດ່. ກິນບໍ່ຂະໜົມ? ຂະໜົມຫຍັງ? ຂະໜົມແບບກ່ອງນີ້ແຫຼະ ເຂົ້າຈີ່ນັ້ນ. ປາດນັ້ນນະບໍ່ຊະ? ດຽວຫັ້ນໆ ອັນເຂົ້າຈີ່ຂ້ອຍເວົ້າໂທດ ຂ້ອຍເອົາເຄືອມາ ເພິ່ນບໍ່ກິນ. ເປັນຫຍັງ? ເພິ່ນບໍ່ກິນ. ເຈົ້າບໍ່ກິນບໍ່ຊະ? ກິນໜ້ອຍໜຶ່ງ ເຂົ້າຈີ່ອ່ອນ ເຂົ້າຈີ່ມາແຕ່ວຽງ ອ່ອນນຸ້ມນະ. ກິນຄືກັນຂ້ອຍກະ. ບໍ່ ເອົາໄວ້ແລ້ວ ເຮົາບໍ່ກິນ. ນີ້ ຂະໜົມນ້ອງຈະເອົາມາ. ເກັບໄວ້ ໄວ້ໃຫ້ລາວກິນ. ກັບດີໂດແດ່ ມັນກະໝົດຫຼາຍແລ້ວ ຄ່າລົດກະ 320,000 ເພິ່ນກະ. ຄ່າລົດຂຶ້ນວຽງຫັ້ນແຫຼະ. ໂດຍ. ໄປກັບບໍ່? ໂອ້ 640,000 ພຸ້ນແຫຼະ ໄປກັບມາກັບກະ ປະມານເກືອບພັນເນາະ. ໂດຍ. ຖືວ່າແພງຢູ່ພີ່ນ້ອງ. ເພິ່ນກະເມືອພ້າວ ເຂົາສັ່ງ ນົກແກ້ວເອີຍ ເອື້ອຍນົກແກ້ວ ຊິສັ່ງເຄື່ອງເດີ ເຮັດຕັກບາດຕັກຫຍັງຫັ້ນນະ. ໃກ້ແລ້ວບໍ່ຊະ? ແນ່ ມື້ອື່ນມື້ຮືນີ້ເດ້. ກະເມືອກະເຮັດ ເມືອກະເຮັດ ຕື່ນມາກະເຮັດໂລດ. ບຸນນັ້ນເຂົ້າພັນສາບໍ່? ເຂົາສັ່ງຢູ່ຕັກບາດ ແບບເຮັດແບບຊະນິດດອກບົວກະໄດ້ໃດ໋. ແບບໃຫຍ່ກະໄດ້. ເຂົາປັ້ນສອງຜົວເມຍເຂົາຫັ້ນແຫຼະ. ປັ້ນກະຕິດເປັນຊິງເປັນຊິງ ເປັນຂີດເປັນຂີດຈັ່ງແນ່ໃດ໋. ຂາຍກ້ອນເທົ່າໃດບາດ? ຂາຍກ້ອນ ກ້ອນໜຶ່ງກະ 10 ປາຍພັນພຸ້ນແຫຼະ. 10 ປາຍພັນ. 15 ເອົາລະ. ໃສ່ຫຍັງ? ໃສ່ໝູໃສ່ຫຍັງນີ້ບໍ່? ໃສ່ໝູໃສ່ເຫັດໃສ່ໄຂ່ນີ້ແຫຼະ. ກະລົງທຶນມື້ໜຶ່ງກະລາງເທື່ອກະ 3 ລ້ານ ລາງເທື່ອກະ 2 ລ້ານ 5 ອີງຕາມແຕ່ລະມື້ ນ້ຳຕານກະໝົດ ແຕ່ລະມື້ໄປຊື້. ເຄື່ອງບົດເຄື່ອງຫຍັງເຂົາຊື້ເອງເຂົາຫັ້ນແຫຼະ. ເຂົາກໍຢືມເງິນລົງທຶນໃນປັນປະເທດເອີຍ. ຮູ້ບໍ່? ຢືມເງິນລົງທຶນນັ້ນມາເຄືອຂ່າຍນີ້. ໂດຍ. ຫາກໃຊ້ໜີ້ໝົດແລ້ວ. ໂອ້ ຢືມກໍຢືມຫຼາຍໄດ໋ ໃຊ້ເອງ ເຂົາເອງ ເຂົາຫາເອງ ເຂົາຢາເຂົາ. ໂດຍ. ເຂົາໄປອັນພໍ່ແມ່ເນາະ ເບິ່ງແມ່ນີ້ໝົດຫຼາຍແລ້ວ ເຂົາແລ້ວໝົດຫຼາຍ. ລູກຜູ້ນ້ອຍກໍຊ່ອຍກັນຄືກັນນັ້ນແຫຼະ ຜູ້ຊາຍກໍຊ່ອຍຄືກັນ. ຢູ່ກັນນີ້ແຫຼະ ຢູ່ປູພື້ນນີ້ ເວົ້າກັບລູກເພິ່ນບໍ່ມີເງິນ ຈຶ່ງເສຍຄ່າລົດຄ່າລາງແດ່ ຄັນບໍ່ເສຍຄ່າລົດນີ້ ເຮັດໄດ້ຢູ່ ເຂົາວ່ານັ້ນແຫຼະ. ປູຢາກເທພື້ນໃນນີ້. ໂດຍ ຢາກເທບ່ອນຢູ່ບ່ອນ ມັນເທົ່າໃດເທພື້ນນີ້ນະ? ອັນນີ້ປູນນະສາມສອບ ແລ້ວກໍຄ່າສ້າງ 600,000 ບໍ່ເທ 600,000. ໂດຍ. ເພິ່ນເວົ້າແລ້ວບໍ່? ເວົ້າແລ້ວ ເວົ້ານຳຂ້ອຍແລ້ວ ຄັນນັ້ນໃສ່ປະຕູທັງປະຕູອັນນີ້ກໍ່ນີ້ ລ້ານຫ້າໝົດນີ້ເລີຍ ສະເພາະເບື້ອງດຽວນີ້ ເທນີ້. ປູນນີ້ສາມສອບເພິ່ນວ່າຫັ້ນຕິ? ສາມສອບ ແລ້ວກໍສ້າງ 600,000 ເທແລ້ວໂລດ. 600,000 600,000 ກໍບໍ່ຮອດ 1,000 ບາດເນາະ. ໂດຍ. ປະມານ ປູນີ້ ເວົ້ານຳລູກແລ້ວ ລູກກໍບໍ່ມີເງິນ ເກັບຫ້າເກັບສິບຢູ່ ເພິ່ນໃຊ້ໜີ້ຄ່າຊີ້ນຄ່າໄຂ່ແດ່ ເຂົາກໍຂາຍ ກໍບໍ່ມີເງິນສົດ ບາງເທື່ອກໍໄປຕິດໜີ້ມາແດ່ໃດ ບໍ່ຖົງບໍ່ທັນນະເດ້ ບາງເທື່ອຂາຍບໍ່ໄດ້ກໍໄດ້ 4-6-700,000 ໜຶ່ງ ເພິ່ນໄປຕະຫຼາດກະຊື້ນັ້ນຊື້ນີ້ກໍໝົດແລ້ວເດ້. ໝູນ້ຳມັນເຂົາແດ່ ເຂົາເວົ້າ ເຈັບໂຊແດ່ ຊ່ອງກໍບໍ່ເຫັນນັ້ນແຫຼະ ໃຜກະ ກະຢືມເງິນເຂົາແດ່ ໃຊ້ໝົດແລ້ວ. ຊຸມເຈົ້າຫາກມັກນັ່ງ ມັກນັ່ງນີ້ເນາະ. ເອີ ມັນຮ້ອນເດ້. ມັນຮ້ອນຫຼືມັນເຢັນ? ມັນອັນເຢັນ ນັ່ງຢູ່ນີ້ມັນເຢັນເດ້ ຄັນແດດອອກແລ້ວເອົາຜ້າກັ້ງນີ້ກັ້ງນີ້. ມັນບັດຊິນັ່ງຢູ່ໃນພັດມັນຮ້ອນຕິ. ໂດຍ. ປູນສາມສອບ ຈັກສອບເທົ່າໃດປູນເນາະ ຮອດແລ້ວບໍ່ເຊນຕອນດຽວນີ້? ຈັກແຫຼະ ຕອນນັ້ນເຈົ້າຊື້ເທົ່າໃດ? 80 ເຈົ້າຊື້ 90 ບໍ່ ເຈົ້າຊື້? ກໍລືມແລ້ວເນາະ ແຕ່ເຖິງວ່າ ຢາກປູແຕ່ບ່ອນນີ້ແຫຼະ. ແລ້ວເຮືອບຸນຊ່ວງເຮືອ ເອີ ນ້ອງມາ ຊິມາຫຼິ້ນນຳແລ້ວນີ້. ໃກ້ແລ້ວບໍ່ຊ່ວງເຮືອນະ? ອ້າວ ເດືອນ 9 ເດືອນ 10 ເດືອນ 11 ກໍມາແລ້ວ ເອີ ຈະໄດ້ຊາຍນີ້. ເດືອນຫຍັງດຽວນີ້ນະ? ອັນນີ້ກໍເດືອນ 8 ດຽວນີ້. ເດືອນ 8 ເດືອນ 9 ເດືອນ 10 11 ອີກ 2 ເດືອນເນາະ. ໂດຍ. 2 ເດືອນ ເດືອນທີ 3 ກໍແມ່ນແຫຼະ. ປົກກະຕິເຂົາຫຼິ້ນຕັ້ງແຕ່ວັນທີເທົ່າໃດວະ ເຂົາເລີ່ມ? ຈັກແລ້ວ ແຕ່ວັນທີ 9 ທີ 10 ແລ້ວກໍມາຂາຍເຄື່ອງ. ເອີ ຊິໄປບໍ່ປີນີ້? ໂອ້ຍ ໄປທາງໃດບໍ່ມີເງິນ ບໍ່ໄດ້ຢູ່ນຳນີ້ແຫຼະ. ອ້າວ ຢ່າວ່າລູກພາໄປເລາະ. ລູກເຂົາບໍ່ໄດ້ໄປດອກ ໄປເທົ່າເຂົາ. ເອີ ບໍ່ໄດ້ໄປຈັກປີແລ້ວບໍ່ເຈົ້ານະ? ປີກາຍນີ້ກໍບໍ່ໄດ້ໄປ. ຊື່ນີ້ໄປບໍ່ປີຊື່? ຈັກແລ້ວ ບໍ່ໄດ້ໄປ ແລ້ວໄປກໍຈະໄດ້ສົ່ງຂາສັ້ນຫົກຖົງ. ສົ່ງຂາສັ້ນຫົກຖົງ. ໃສ່ຫຍັງ ມີເງິນຫຼາຍບໍ່? ນີ້ສົ່ງແບບນີ້. ຮະ? ມີເງິນຫຼາຍແທ້ບໍ່ ຢາກໄດ້ຮອດຫົກຖົງ? ເອົ້າ ບໍ່ໄດ້ໃສ່ຕົວນັ້ນຕົວນີ້ເດ້ ໃສ່ນີ້ ນີ້ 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 ໃສ່ໂທລະສັບນີ້ ບໍ່ມີເງິນ. ເອີ ດິນອັນນີ້ເພິ່ນກໍກວດໄວ້ ມີແຕ່ປູນເນາະ ປູນກັບອັນນີ້ ກັບຫຍັງ ເອີ ຄ່າສ້າງ ຄ່າສ້າງ 600,000. ຫີນກໍໄດ້ຫຼາຍແລ້ວ ຊາຍກໍຍັງຢູ່. ຢາກຢູ່ບ່ອນນັ່ງກິນເຂົ້າກິນນ້ຳ ບ່ອນກິນເຂົ້າກິນນ້ຳກໍຢູ່ນີ້ແຫຼະ ຄ່ຳມັນກໍເຂົ້າ. ຕີໄປຊະປະມານລ້ານໜຶ່ງເນາະ. ແມ່ນ. ປະມານຢູ່ລ້ານໜຶ່ງວ່າຊັ້ນ. ດອກຟືນດອກໄຟລູກຊື້ໃຫ້ໝົດແລ້ວ ຢ່າໃຫ້ຮຸ່ງໝົດ ສີ່ຫ້າດອກ. ຈະໄດ້ຈັກດອກດອກໄຟ? ເສຍມັນກໍໜຶ່ງນີ້ ເຂົາມາເອົາບິນມາໃຫ້ວານນີ້ 35,000 ກີບເດ້. ເອີ ກໍຄິດວ່າຊິເສຍຫຼາຍ ລູກກໍ ຈະໄດ້ຈັກດອກກໍ? ສອງ ສາມ ໜຶ່ງ ສອງ ສາມ ຫ້ອງນ້ຳນີ້. ຫ້ອງນີ້ບໍ່ໄດ້ໄຕ້ບໍ່? ບໍ່. ບໍ່ມືດບໍ່ຊະ? ບໍ່ ມັນແຈ້ງຕົວນີ້ຕິ. ມັນສ່ອງເຂົ້າໄປຕິ. ເຂົາເຈົ້າຂຶ້ນສູງນີ້ແຮງແຈ້ງເຂົາແລ້ວນີ້. ອໍ ແຈ້ງຫັ້ນແຫຼະ. ສູງມັນບໍ່ເຖິງ ໄມ້ກໍສຸດແຕ່ເທົ່ານີ້. ບໍ່? ເຮັດຊ່ຳໄມ້ນີ້ແຫຼະ. ຫ້ອຍໄວ້ຊ່ຳນີ້ຕິ. ໂດຍ. ເອີ ເຂົາຂີ້ໝ້ຽວມັນລະເຮືອນເຈົ້າເນາະ. ຊຶ່ງບໍ່ແມ່ນມັນຊອດບໍ່ລຸງນ້ອຍນະ ຄືເປັນປ່ອງດຳໆ? ບໍ່ ມັນຮົ່ວ ມັນຊຶມ ມັນເປັນນ້ຳໝອກຕົກລົງເລີຍ. ມັນເກີດໝ້ຽງບັດນີ້ເນາະ. ລູກເຕົ້າບໍ່ໄດ້ໃຫ້ເງິນບໍ່? ໃຫ້ກະພໍໃຊ້ພໍຈ່າຍ ຊາວບ້ານຊາວເມືອງນີ້ ຊ່ຳເຈົ້າໃຫ້ຫັ້ນແຫຼະ. ບໍ່? ເອີ 2-3 ແສນນີ້ແຫຼະ. ເອີ ໃຫ້ຫຼາຍກະໄວ້ແຫ່ເຈັບເປັນ ຄ່າເຮົາຄືເກົ່າເຂົາວ່າ. ບໍ່ຈົມບໍ່ຢາກກໍຂ້ອຍຄືເກົ່າເຂົາວ່າ. ເຈົ້າກໍມີແຕ່ວ່າຊື້ກິນ ເຈົ້າມີແຕ່ກິນຢ່າງດຽວ ແລ້ວກໍບໍ່ໄດ້ໃຫ້ໄປເປັນໜີ້ຜູ້ນັ້ນຜູ້ນີ້ເດີ ບັດນີ້ຢ່າເດີເຂົາວ່າ. ໃຊ້ບັດລະບໍ່ໜີ້ຈ້ະ? ໃຊ້ໝົດແລ້ວ. ເອີ ເຍອະ ບໍ່ແລະ ອັນນີ້ຕົວນີ້ຍັງຈ່ອຍ ໝອມຊິຝາກມາໃຫ້ນີ້. ນີ້ເທົ່າໃດ? 1,200,000 ນີ້ ເວົ້າແລ້ວ ວັນທີອັນ ເຈົ້າຕິດຫຍັງເກາະ? ຢືມຊື້ກິນຫວ່າງດຳນາ ບໍ່ມີເງິນ. ຢືມເພິ່ນ. ແບບເຊັນອັນຕິ? ເຊັນບໍ່ ຫຼືວ່າອັນ ຕັ້ງຢືມ? ຢືມນີ້ແຫຼະ ຢືມເພິ່ນກະໄດ້ໝອມຝາກມາກະໄປໃຊ້ເພິ່ນ ຂອບເພິ່ນແຫຼະ. ຢືມລ້ານໜຶ່ງອອກ 200,000 ນັ້ນເດ້. ເອີ ຂອບເພິ່ນແລ້ວ ເພິ່ນກະຄືເຫັນປ້ານີ້ໂຊນີ້. ລ້ານໜຶ່ງເພິ່ນອອກດອກເບ້ຍບໍ່? ກະບໍ່ມີຊ່ຳໃດ ກະເພິ່ນເອົາ ເພິ່ນກະຊ່ອຍ ຕ່າງຊ່ອຍນະ. ໄດ້ຈັກໜ້ອຍກະໄປໃຫ້ເພິ່ນແຫຼະ. ໂດຍ ແລ້ວກະເຂົ້າມາ ມີຜູ້ໃຫຍ່ເພິ່ນບອກມາວ່າ ເອີ ເຂົ້າໄປອັບເດດເບິ່ງແດ່ວ່ານ້ອງນ້ອຍເປັນຈັ່ງໃດວ່າຊັ້ນນະ. ມາແຕ່ຫາໜໍ່ໄມ້ ໄດ້ເທົ່ານີ້ແລ້ວນີ້. ວ່າຊິເຂົ້າມາມື້ໃດກໍບໍ່ມີເວລາພີ່ນ້ອງ. ມື້ນັ້ນກໍມາຢູ່ ແຕ່ວ່າເຮົາໄປເຮືອນນາງໂມ. ເອີ ອັນເຂົາກໍຈົ່ມເຫັນອ້າຍເທມາຢູ່ ບໍ່ແວ່ເນາະ. ບໍ່ ຖ້າຄັນລະບໍ່ແວ່ກໍບໍ່ຮ້ອງເດີພໍ່ເດີ. ໃຜວ່າຫັ້ນ? ລູກແລ້ວວ່າ ຄັນຮ້ອງກໍພິລຶກໂພດ. ເຫັນແລ້ວບໍ່? ເຫັນນັ້ນແຫຼະ ເຂົາເຫັນອ້າຍເທບ ເອົາ ເຫັນມັນຄືວ່າຫົກ ວ່າໃຫ້ເພິ່ນມາກະເຮົາກະຊິຫານ້ຳຫາເຂົ້າຕົ້ມຂະໜົມໃຫ້ລາວກິນ ຄັນລາວມາ ລາວບໍ່ມາ ຄັນຮ້ອງກໍພິລຶກໂພດ ລູກວ່າ ບໍ່ໃຫ້ຮ້ອງ ບໍ່ໃຫ້ເວົ້າ ລາວວ່າ ບໍ່ໃຫ້ຂໍນັ້ນຂໍນີ້ ເພິ່ນຊ່ອຍແລ້ວເອົາ. ໂດຍ. ເຈົ້າເພິ່ນວ່າ ໂອ້ຍ ລູກກໍວ່າ ບໍ່ເບິ່ງພໍ່ເບິ່ງແມ່ບໍ່ ເຈົ້າຢ້ານອັນນັ້ນນະ ເຂົາກໍເດັກນ້ອຍຢູ່ ເຂົາຮູ້ຈັກ ແລ້ວກໍບໍ່ໃຫ້ເວົ້າຜູ້ນັ້ນຜູ້ນີ້ ເຂົາເວົ້າຢ່າເຂົາ. ໂດຍ. ບໍ່ໃຫ້ເວົ້າ ພໍ່ເອີຍ ເຈົ້າມີຫຍັງໄປເຮັດແລ້ວໄປເຮັດ ມີຫຍັງກິນແລ້ວກິນ. ຊ່ວງນີ້ເຈົ້າກໍບໍ່ໄດ້ມີວຽກມີງານບໍ່ຊ່ວງນີ້? ຢູ່ລ້າໆແຫຼະ ງອຍຖ້າແຕ່ກ່ຽວເຂົ້າແຫຼະ ມັດເຂົ້າກົ້ນອ້ອຍຫັ້ນແຫຼະ. ຫຼັງເຮືອນຫຼັງນີ້ເຂົາມາເຮັດໃໝ່ເນາະ. ແມ່ນ. ເຂົາບໍ່ໄດ້ຈ້າງບໍ່? ເອົາດິນ ເຂົາຈ້າງຊ່າງຕ່າງຫາກ. ຊ່າງກໍຫຼາຍຄົນເລີຍ ຊ່າງກໍ ຊ່າງເດັກນ້ອຍ. ເຂົາມາເຮັດຄູ່ມື້ບໍ່? ເຂົາມາເຮັດຄູ່ມື້ບໍ່? ບໍ່ ດົນໆມາເຮັດເທື່ອໜຶ່ງນະ ສາມຄົນໜຶ່ງນະ ເຂົາມາເຮັດ ກໍເອົານ້ຳນຳຂ້ອຍນີ້ແຫຼະ ເສຍຄ່ານ້ຳຂ້ອຍກໍແສນໜຶ່ງ. ໂອ້. ສີ່ຫ້າຜຸຍລຸບແລ້ວຂ້ອຍ. ທຳມະດາມັນສີ່ຫ້າແສນພຸ້ນແຫຼະໃຫ້ ສີ່ຫ້າແສນ. ອັນນີ້ພໍ່ເຖົ້ານະ ຍັງສີ່ແສນ ເຂົາຕໍ່ເພິ່ນ ຕໍ່ໄຟນຳນ້ຳເພິ່ນ. ອັນນີ້ເຮືອນຕໍ່ໜ້າເຮືອນພໍ່ເຖົ້າ ຖ້າເຫັນກຸດນະ. ຂ້ອຍພັດ ເຂົາພັດຍື່ນນັ້ນຍື່ນນີ້ໃຫ້ ໄດ້ວ່າເວົ້ານະ ໃຜເຂົາເອົາບໍ່? ຈັກນຳເພິ່ນນະ. ບໍ່ ເຂົາກໍຕໍ່ໄຟນຳເຈົ້າບໍ່? ອ້າວ ເປີດນ້ຳນີ້ເດ້ ເອົາແຕ່ນ້ຳຊື່ ເອົາແຕ່ນ້ຳ. ໄຟບໍ່ໄດ້ຕໍ່. ໄຟເຂົາຕໍ່ລົງແລ້ວເດ້. ແຕ່ເຂົານະຍັງບໍ່ມີໄດບັດນີ້ຕິ. ຂ້ອຍເອົາເບີໂທໃຫ້ເຂົາແລ້ວວ່າ ນີ້ເດ້ເບີໂທນະ. ເພິ່ນວ່າເທົ່າໃດເຈົ້າຖັງລຸງນ້ອຍ? 5,850,000 ບ່າວແສນຖັງໃຫ້ ຜູ້ໃຫຍ່ທັງບ່າວແສນ ຂ້ອຍວ່າ. ໂອ້ ແພງເນາະ ແພງນະ. ເປັນຈັ່ງໃດ ສະໄດເຈົ້າໃຊ້ແລ້ວ? ຊື້ໃໝ່ເດ້ ເຂົາຊື້ໃຫ້. ບໍ່ ນັ້ນແຫຼະວ່າໃຊ້ຈົບແລ້ວ. ຈົບແລ້ວກໍຈ່າຍແລ້ວ ເທົ່າຫຳໄປຈ່າຍຮອດເຮືອນພຸ້ນ. ເພິ່ນຜູ້ເປັນທ່ານໝໍເດ້ ຈ່າຍ ລ້ານຫ້າບໍ່? 1,600,000. 1,600,000 ຕົກຢູ່ 3,000 ເນາະ. ແມ່ນ. 3,000 ປາຍ. ມັນພາມັນໄປຈ່າຍຢູ່ຮອດເຮືອນພຸ້ນ. ໃຊ້ເຮືອນລາວເພາະນີ້ເດ້. ມັນກໍຈົກເງິນໃນລົດຈ່າຍ. ຜູ້ນີ້ເອົາກ່ອນ ຈຸນັ້ນກໍໄດ້ເງິນໃຫ້ ເຂົາໃຫ້ກັນແລ້ວ ແລ້ວແລ້ວ. ເຂົາໂອນໃຫ້ກັນແລ້ວຮຽບຮ້ອຍແລ້ວ. ໂດຍ. ດີແຫຼະ ກະແບ່ງເບົາພາລະໄປບາດນີ້. ລູກກໍກຸ້ມເຂົ້າ ມາກໍບໍ່ໄດ້ເປືອງເຂົ້ານ້ຳ ບ່າວເທເອີຍ. ມາມື້ນີ້ກໍມາເຂົ້າສອງຕິບ ມາເພິ່ນວ່າ ໂອ້ຍ ບໍ່ມາເຂົ້າໄຄແນ່ ວ່າເຮົາອີ່ມແລ້ວ ເຮົາກິນອັນນັ້ນອັນນີ້ມາແຕ່ໃນເມືອງ. ອຸ່ນເຂົ້າເຢັນ ອຸ່ນລະອຸ່ນ ອຸ່ນລະອຸ່ນ ເອົາໄປມາກະຈານໃຫ້ໄກ່ແນ່. ເຂົ້າບໍ່ໄດ້ສູ່ເປືອງ ເຂົາກິນນະ. ເຂົາກິນປລອກຕອກແຕກ ສ່ວນຫຼາຍເຂົາກິນຕຳຊວາບໍ ເຂົ້າເປະເຜືອມີອັນຫວານສົມຫັ້ນນະ. ເຂົາກິນ ຄົວນັ້ນ ເຂົາກິນຫຼິ້ນກັນນັ້ນ. ບໍ່ມີຫຍັງຕ້ອນວ່າຊິໝົດແລ້ວຂະໜົມກະ. ໂດຍ ບໍ່ເປັນຫຍັງ. ກະລາເປົາເພິ່ນກໍເອົາມາໜ້ອຍດຽວໜຶ່ງ. ໃຫ້ແຕ່ເອື້ອຍນ້ອງຕົວເອງນີ້ແຫຼະ ກະລາເປົາກະ. ອັນເອື້ອຍເຈົ້ານະ ອັນປ້າເຈົ້ານະມາແລ້ວຕິ? ມາຢາມເດ້ ມານີ້ຫາເອົາເງິນໃຫ້ນ້ອງສາວນີ້ ນ້ອງໄພນີ້ແສນໜຶ່ງ ເປັດໂຕບັກໃຫຍ່ມາອົບມາເຮັດຕ້າແລະກິນ. ຂ້ອຍໄປກ່ຽວເຂົ້າລຸງນຶກ. ຮະ? ໝູ່ເພິ່ນມາໄປກ່ຽວເຂົ້າລຸງນຶກ ຂ້ອຍລະບໍ່ຢູ່ ເພິ່ນຈົ່ງໃຫ້ທັງອົບແນ່ ທັງ ກ່ຽວແລ້ວເຂົ້ານະ? ບໍ່ ໄປດຳນາ. ໄປກ່ຽວເຂົ້າເນາະ ເຂົ້າກໍຍັງບໍ່ຫາກະດຳແຖວນີ້ອີກເດີ. ໄປດຳນາ ເພິ່ນມາເອົາເປັດໂຕບັກໃຫຍ່ ຄັນເປັນເງິນກໍປະມານ 350,000. ເປັດຜູ້ຕິ? ເປັດຜູ້ ເພິ່ນລ້ຽງເປັດໄດ້ໃນເຮືອນ. ບາດນີ້ອັນຈັກຄົນເພິ່ນມາ? ແຕ່ເພິ່ນຜູ້ດຽວກັບ ຫຼານ. ໃຊ່ວ່າອັນພຸ້ນ ອັນຊິມາແຕ່ກີ້ບໍ່ໄດ້ມາບໍ່? ອັນລົດໃຫຍ່ມານະ? ລົດໃຫຍ່ບໍ່ ບໍ່ໄດ້ມາ. ບໍ່ໄດ້ມາເລີຍ. ບໍ່ໄດ້ມາ. ມາແຕ່ລົດໃຫຍ່ຍ່າເພິ່ນ ອັນນັ້ນຂັບບໍ່ໄດ້. ຂອງຍ່າເພິ່ນ. ບາດນີ້ເພິ່ນມາແລ້ວຈັກມື້ເອື້ອຍຈະມາ ອັນປ້າຈະມາ? ມາມື້ແລງ 2 ໂມງເພິ່ນກໍເມືອ. ຄືໄວແທ້? ເອົ້າ ເພິ່ນກໍປະເຮືອນປະຊານເດ້ ເພິ່ນກໍຊິຢູ່ຫຍັງເຮືອນ ເພິ່ນກໍ ມາຮອດແລ້ວກໍຄ່ຳແລ້ວກໍເມືອເລີຍ. 2 ໂມງ 3 ໂມງເພິ່ນເມືອ. ແຕ່ວ່າລາວຫຼາບ ຢ້ານໃຫ້ລາວຢູ່ເຫິງບໍ່ຍະ? ບໍ່ ລາວກໍມາຫຼິ້ນນຳຄອນດິນຊາຍນີ້ປະມານສອງຖົງນີ້ແຫຼະ ແລ້ວກໍເມືອເທຄອກເປັດຫັ້ນນະ ເສົາມັນຫັກເດ້. ສອງສອບ. ສອບມັນນ້ອຍໆດອກ. ນີ້ເດ້ ກັບຫີນນີ້. ລາວກໍຈ້າງລົດໄດ້ມາເນາະ? ບໍ່ ຂີ່ລົດທ້າວໂທຫຳນີ້ແຫຼະໄປເອົາ. ຊິຈ້າງຫຍັງ ລົດລາວກໍມີຢູ່ ຫາກລາວບໍ່ຂີ່ມາ. ລາວຂັບລົດບໍ່ເປັນບໍ່ຍະ? ເປັນນັ້ນແຫຼະ ລົດເພິ່ນນະ ເພິ່ນຈະຂີ່ນຳຫຼານ. ລາວເຖົ້າແລ້ວວ່າລາວບໍ່ກ້າຂັບແລ້ວ. ບໍ່ ອາຍຸລາວກໍ 60 ປາຍແລ້ວເດ້. ບໍ່ ເຂົາເອົາແຕ່ໄກ ບໍ່ແມ່ນນະ? ຫຶ? ເຂົາເອົາແຕ່ໄກແມ່ນຕິ? ພຸ້ນແຫຼະ ຫຼັກ 7 ໂທ້. ໂອ້ ປ້າຜູ້ນີ້ບໍ່? ປ້າເອື້ອຍຂ້ອຍນີ້ໄດ໋. ປ້າຜູ້ເປັນ ປ້າຜູ້ອັນນີ້ນະ ບໍ່ແມ່ນຕິ? ເພິ່ນຍັງບໍ່ໄດ້ມາ ປ້າຍັງບໍ່ມາຈັກຄົນເນາະ. ຍັງດຳນາຮັບຈ້າງ ຍັງບໍ່ມາຈັກຄົນ ແຕ່ເປັນມານີ້. ອັນນຶກວ່າເວົ້າປ້ານີ້ນະ. ບໍ່ ເອື້ອຍຂ້ອຍ ມາກໍເອົາເງິນໃຫ້ແສນໜຶ່ງ ແລ້ວກໍເປັດໂຕໜຶ່ງ ເຂົ້າຕົ້ມເຂົ້າໜົມໃຫ້ແດ່ ໃຫ້ນ້ອງໃພ້. ເພິ່ນມາເພິ່ນກໍບໍ່ມີກິນເງິນເດືອນລາວກໍ. ຄັ້ງແລກໄດ້ເພິ່ນມານີ້ບໍ່? ເຮົາກໍມາເທື່ອດຽວນີ້ແຫຼະ ມາກໍກ້ອຍຕໍ່ຂ້ອຍໄປນີ້ແຫຼະ ເຮັດໄປນັ້ນນະ ລູກກໍ ເຂົາກໍຈະໄດ້ລົດເອງ ເຂົາຫາເອງ ພໍ່ມີແຕ່ຂາຍ. ເຂົາກໍເຊີຍຢູ່. ເພິ່ນບອກຢ່າງໃດ? ລູກກໍເວົ້າ ລົດອ້າຍຫຳກໍມີ ຂ້ອຍຂໍກໍມັນວ່າ ບໍ່ ເຮົາຈະໄວ້ອອກກຳລັງກາຍ ລົດຖີບແພນເທີມັນນະ. ບໍ່ ລົດໄຟຟ້າໝອມກໍຢູ່ໃນເຮືອນລະຍັງ. ເຈົ້າຄືບໍ່ໃຊ້ລົດໄຟຟ້າ? ເຮົາວ່າຊິຖາມເຈົ້າຢູ່ ລົດໄຟຟ້າໝອມ ມັນຢູ່ໃນເຮືອນລະຍັງຢູ່. ນີ້ຄືໝອມມາແປງຂີ່ຊະ? ມັນບໍ່ມີເງິນໃຊ້. ໃຊ້ຫຍັງ? ແປງຍັງມັນໝົດບໍ່ໄຟ ເຂົາຈອດໄວ້ໃນເຮືອນນະ. ຕະກີ້ຂ້ອຍໃຊ້ແລ້ວ. ເອົ້າ ມັນໝົດໄຟແລ້ວບາດນີ້. ເອົາກະສາກແລ້ວເນາະ. ເຂົາບໍ່ໄດ້ສາກ ເຂົາບໍ່ໄດ້ໄລ່ມັນຈັກດີ. ນັ້ນແຫຼະ ເຈົ້າເອົາມາເຈົ້າກະສາກກະຂີ່ແຫຼະ. ນັ້ນແຫຼະ ເຮົາຊິຖາມເຈົ້າຢູ່ມື້ນັ້ນ ເຮົາຄິດ ກໍມີແຫຼະ ລົດຢູ່ໃນເຮືອນເດີ ລົດຖີບສອງຄັນ ລົດໄຟຟ້າແດ່ຄັນໜຶ່ງ ລົດຈັກຄັນໜຶ່ງ ແລ້ວກະລົດປ້າຄັນໜຶ່ງຫັ້ນນະ. ເຂົາຢ້ານພໍ່ຂາຍເຂົາ. ເຮົານະຄິດຢູ່ມື້ນັ້ນນະວ່າ ຄືວ່າລຸງນ້ອຍຄືວ່າມີລົດຖີບໄຟຟ້າຢູ່ນະ ວ່າ ມີແຫຼະ ກໍບໍ່ມີເງິນຊື້ອັນໝໍ້ໄຟ. ເຂົາຍັງໃຫ້ຢູ່ ຈະຊື້ເອງພໍ່ເອີຍ ເຮົາກໍບໍ່ມີເງິນ ເຂົາວ່າ. ໜ່ວຍໜຶ່ງກໍແພງແລ້ວໝໍ້ໄຟ. ໃຜກໍຈອດໄວ້ລ້າໆ ໄປຈ້າ. ຈອດຢູ່ຫັ້ນແຫຼະ. ເມື່ອເຂົາກໍເຊັດຢູ່ ຂີ້ເຖາະຂີ້ຝຸ່ນກໍຍັງຕິດຢູ່. ຍັງໃໝ່ຢູ່ ເອົາມາ ເຮືອນມັນກໍຍັງໃໝ່ໝົດ. ໃສ່ເຈົ້າກໍຂີ່ ໂອ້ຍ ຜ່ານໄປນີ້ກໍສະບາຍ. ເຂົາເອົາແພປົກໄວ້ຢູ່ໃນເຮືອນ. ຍັງແຫຼະ ລົດເຂົາໄມ່ຄ້າໄມ່ຂາຍດອກ. ເອົາໄວ້ກໍບໍ່ໄດ້ຂີ່ ແຮງຢ້ານມັນຕາຍແລ້ວ. ເອົາມາຫຍັງວະ ອັນນັ້ນສາກແບັດສາກຫຍັງ ວ່າໄດ້ຢູ່ບໍ່ຈັກ. ແບັດມັນກໍເຈົ້າປ່ຽນຫວ່າງປີນັ້ນບໍ່ແມ່ນນະ? ປ່ຽນແຕ່ອັນພາມີຊື້ໃຫ້ພຸ້ນແຫຼະ. ມັນຍັງບໍ່ເສື່ອມດອກປານນີ້ນະ. ເຂົາບໍ່ໄດ້ສາກ ເຂົາລຳໄລນ້ຳມັນ. ໄປຕິດກໍບໍ່ໄດ້ ເປີດໄຟກໍບໍ່ໄດ້ ໝົດໝໍ້ໄຟເຂົາວ່າ. ມີແຕ່ສຽບສາກໄວ້ຈັກຄືນໜຶ່ງກໍໄດ້ເລີຍ. ເຂົາບໍ່ໄດ້ສົນໃຈ ເຂົາສົນແຕ່ເຮັດແຕ່ແນວອື່ນ. ຫຼືວ່າເຈົ້າບໍ່ໄດ້ຂໍນຳເຂົາບໍ່? ຂໍແຕ່ເຫິງແລ້ວ ເຂົາວ່າ ໂອ້ຍ ຈະໃຫ້ພໍ່ຊິຂາຍນະ ຂາຍຊິເຮັດແນວໃດ ປະຢູ່ນີ້ເຂົາວ່າ. ເຈົ້າກໍຊິຂາຍບໍ່? ບໍ່ແລ້ວ ບໍ່ຂາຍແລ້ວ ເອົາໄວ້ເກີບຮຽນມັນລະຍ່າງໃຫ້ພໍ່ຂີ່ຊະ. ເຈົ້າເຂົາເຈົ້າໄດ້ເງິນຊື້ໝໍ້ໄຟ ເອົາມາຂີ່ເຂົາ. ຂີ່ຍັງມັນຖືກຝົນໄດ້ເຂົາ. ມັນຖືກຝົນບໍ່ໄດ້ແລ້ວ ລຸຍຕົມບໍ່ໄດ້ແລ້ວ ເພາະວ່າມັນໄຟຟ້າເດ້. ລູກນີ້ບໍ່ຂາຍຈັກຄົນນະ. ປະມູເຊເລີຍ. ບໍ່ຂາຍນຳ ແບບວ່າເຄື່ອງມື້ໜຶ່ງມື້ສອງເຂົາຊື້ ມື້ສອງເຂົາບໍ່ຊື້ ຊື້ແຕ່ມື້ໜຶ່ງໂລດ. ເປັນອັນນັ້ນອັນນີ້ເຂົາບໍ່ຊື້ ຢ້ານມັນຊໍເຂົາວ່າ. ຄັນເຂົາໄດ້ເງິນເຂົາກໍດາວເອົາຫັ້ນແຫຼະ. ລົດຖີບກໍເອົາມາຂີ່ ຖີບ ລົດຖີບກໍມີ ມັນຊື້ 4600 ລົດຖີບແພນເທີແບບຂອງຝຣັ່ງຫັ້ນເດ້ ມີສົບມີຫຍັງ. ພໍໄດ້ຂີ່ອອກໄປຊື້ແນວຢູ່ແນວກິນໄປຊີ້ແຫຼະ ກໍສະບາຍອີກແບບ. ລົດຖີບບໍ່ໄຄກວ່າຍ່າງເດ້ຫະ. ແມ່ນລະວະ? ແມ່ນ. ຍ່າງເພື່ອຊິຮອດ. ໜໍ່ໄມ້ນີ້ຊິແກງ. ໂທລະສັບໃຫຍ່ເດ້ເນາະ. ໄປຫາເຊົ້ານີ້ ພໍດີເຈົ້າມາ. ຂໍນຳເຂົາບໍ່? ຂໍເຮືອນໃກ້ແລ້ວ ຂ້ອຍກໍເອົາກະເພາະກະເພເປັນເອົານີ້ແຫຼະ ບໍ່ໄດ້ວ່າເອົາລ້າໆດອກ. ເຂົາກໍເອົາບໍ່ເລີຍ? ເອົາກະເພເປັນເອົາສີ່ຫ້າຫໍ່ພຸ້ນ. ຖືກເອົາຂະໜົມ. ກາເຟຫໍ່ເທົ່າໃດ? ໂຍ ກໍເປັນຫໍ່ກໍສອງອັນ 5000 ເຈົ້າກໍໄລ່ເບິ່ງ. ສອງອັນ 5000. ຂ້ອຍໃຫ້ຫົກຫໍ່ພຸ້ນ ເຂົາຈີ່ສອງກ້ອນຂ້ອຍໃຫ້. ເຂົາກໍເອົາເຊີຍ. ຜູ້ເຖົ້າເພິ່ນກໍກິນແລ້ວ ຜູ້ເຖົ້າເພິ່ນກໍເອົາແຫຼະ. ຂ້ອຍກໍບໍ່ເອົາລ້າໆ ປະເທດເອີຍ ແລກປ່ຽນ. ຄົນຮູ້ຈັກກັນນີ້ບໍ່? ອ້າຍ ເຮືອນແມ່ຕູ້ຫັ້ນເດ້. ແມ່ຕູ້ໃຫ້ແມ່ຕູ້ ອັນນີ້ເຮືອນກົກບັກໝີ່ຫັ້ນເດ້. ສອງຫໍ່ຫ້າ ສີ່ຫໍ່ກໍ 10 ຕິ. ບໍ່ໄລ່ເປັນເງິນ ໃຫ້ຊື່ໆ ບໍ່ແມ່ນອັນນັ້ນນະ ອັນປະເທດເອີຍ. ໃຫ້ກັນຊື່ໆ. ຜ່ານຍາວແທ້. ອັນນັ້ນແຫຼະວ່າ. ຈະມັກອັນນີ້ບໍ່? ຂ້ອຍມັກແນວນີ້. ຫາກສ່ວນຫຼາຍຂ້ອຍ ໄທບ້ານພີນເຂົາທັບເອົາໄດ້ໜໍ່ໄມ້ ເຂົາບໍ່ໄດ້ເຮັດແບບນີ້. ມັນບໍ່ແຊບທັບເອົານະ. ຫຶ? ບໍ່ແຊບທັບເອົາ. ບ້ານພີນຈະໄປກິນແລ້ວແມ່ນໜໍ່ໄມ້ເຂົາທັບເດີ. ມັນແບບເຮັດຈັ່ງໃດ ມັນຄືເດັກນ້ອຍເຮັດຫຼິ້ນນະ. ສຳລັບເຮົາຊິດອກ. ແບບນີ້ບໍ່? ຈະມັກແບບນີ້ບໍ່? ເຮົາຜ່າເອົາແບບນີ້ນະ ໄຄກວ່າ ຄັນເຮົາໄປທຸບເອົານະ ມັນຈະຄືແບບ ຈະວ່າຈັ່ງໃດ ມັນບໍ່ເປັນຕາກິນນະ. ແບບນີ້ບໍ່? ຈະມັກແບບນີ້. ຕົ້ມ ອັນນີ້ຕົ້ມແລ້ວກໍແກງ. ຕົ້ມແລ້ວກໍແກງ ແລ້ວກໍຊິຊອຍອັນນັ້ນ ແລ້ວກໍເພິ່ນກິນອັນນີ້ ເພິ່ນຢາກກິນກໍກິນ ເຂົາບໍ່ເຈັບທ້ອງ. ແກງໜໍ່ໄມ້ ເຈົ້າກິນແກງໜໍ່ໄມ້? ໂດຍ. ມາມັນກໍແກງໃຫ້ລູກ ລູກກໍຊື້ເຫັດມາແກງໃສ່ກິນໜ້ອຍດຽວໜຶ່ງ. ອຸກນຳລູກຢູ່ ເຂົາກໍຫາເງິນໄດ້ມື້ບໍ່ໄດ້ ມື້ບໍ່ໄດ້. ເຂົາກໍຢ່າງບໍ່ໄດ້ ມື້ໜຶ່ງນີ້ 4-5 ແສນ ຢ່າງບໍ່ໄດ້ນີ້. ກຳໄລນະບໍ່? ຈັກກຳໄລຈັກທຶນເລີຍ ທຶນມັນກໍເບິ່ງວ່າລົງທຶນນີ້ ລາງເທື່ອ 2 ລ້ານ 3 ລ້ານ ແຕ່ລະມື້ ຊີ້ນນີ້ ໄຂ່ນີ້ ນ້ຳມັນເດ້ ມາຕີແປ້ງຕີຫຍັງຫັ້ນເດ້. ໄດ້ກໍບໍ່ຫຼາຍເນາະ. ເອີ ພໍໄດ້ ເລັກນ້ອຍ ເອີ ພໍໄດ້ ຄ່າລາຍຈ່າຍ ຄ່າໄຟເດ້ ເດືອນໜຶ່ງກໍຈັກເທົ່າໃດ ເຂົ້າຮອດລ້ານເລີຍ. ມັນຕູ້ແຊ່ ແລ້ວກໍຕູ້ບົດ ຕູ້ເຄື່ອງອັນນັ້ນອັນນີ້ແຫຼະ ພັດລົມ ອ້ອຍນ້ຳແລ້ວເຂົາກໍ ໜາວບໍ່ກະຕຸ້ມໄຟ? ໜາວບໍ່ເທວະ? ມີແຕ່ ໄດ້ສວຍງາມແທ້ ລູກສາວ ລູກຫຼານເພິ່ນຊື້ໃຫ້ ຂອງອີຕາລີ. ເອີ ຜູ້ນ້ອຍຊື້ໃຫ້. ບໍ່? ມີຜ້າ ມີອັນນັ້ນຂ້າງໃນໄດ໋. ງາມແຫຼະ 1,200 ບໍ່ເທົ່າໃດແຫຼະ ເພິ່ນຊື້ໃຫ້. ຜູ້ນ້ອຍນະ ໄປທ່ຽວໄປເລາະ ເຫັນມັນງາມແລ້ວຊື້ຫັ້ນນະ. ໄປຍາມບຸນຍາມສິນ. ໂດຍ ເຂົາຂາຍຍາມໃນບຸນນະເດ້ວ່າເທ ບຸນທະລວງຫັ້ນເດ້ ຂອງເກ້ບໍ່ນັ້ນນະ ເຮົາກໍບໍ່ຮູ້ ແລ້ວ ໂດຍ ຊື້ໄປຊື່ໆ ແລ້ວເຫັນມັນງາມຊື່. ໝ່ອງນອນເພິ່ນຢູ່ນີ້ເລີຍບາດນີ້ເນາະ. ຄ່ຳບໍ່ໄດ້ເຂົ້າຕິ? ນັ່ງຢູ່ນີ້ແຫຼະ. ຂ້ອຍກໍເຮັດນັ້ນເຮັດນີ້ ເສຍຫຍ້າເສຍຍຸງ ຫາຝຸ່ນມາໃສ່ກົກໝາກຫຸ່ງຫັ້ນ. ຂ້ອຍຢູ່ຊື່ໆບໍ່ໄດ້ຂ້ອຍນີ້. ໝາກຫຸ່ງກໍເປັນໝາກແລ້ວ ໝາກຫຸ່ງກໍເນາະ. ໂດຍ. ຢາກໃຫ້ເພິ່ນຊ່ວຍເຫຼືອຊັ້ນບໍ່? ໂດຍ ຢາກໃຫ້ຜູ້ໃຫຍ່ເພິ່ນຊ່ວຍເຫຼືອບ່ອນປູນັ່ງນີ້ແຫຼະ. ກໍເວົ້ານຳເພິ່ນ ຍໍມືຍໍຫຍັງໃສ່ເພິ່ນແຫຼະ. ຜູ້ໃຫຍ່ໃຈດີເອີຍ ລຸງນ້ອຍຂໍຄວາມຊ່ວຍເຫຼືອແດ່ ຢາກປູບ່ອນນັ່ງຫຼິ້ນນີ້ແຫຼະ ນັ່ງກິນເຂົ້າກິນນ້ຳນີ້. ລູກເພິ່ນກະບໍ່ມີເງິນ ເຂົາກະຫາລາຍຈ່າຍຄ່ານັ້ນຄ່ານີ້ແຫຼະ ເຂົາກະມື້ໄດ້ມື້ບໍ່ໄດ້ ດາວຄ່າລົດຄ່າລາງແດ່ ເຂົາກະຖອກຄ່າລົດແດ່. ຢາກຜູ້ໃຫຍ່ຊ່ອຍບ່ອນນີ້ແຫຼະ ປູລະບຽງບ່ອນນັ່ງ. ບ່ອນນັ່ງນີ້. ບ່ອນນັ່ງກິນເຂົ້າກິນນ້ຳວ່າຊັ້ນຊະ. ບ່ອນນັ່ງກິນເຂົ້າກິນນ້ຳມັນຍາກ ເທົ່ານັ້ນແຫຼະ. ເລື່ອງເຂົ້າເລື່ອງນ້ຳເດ້ຊະ ແນວໃດ? ເຂົ້ານ້ຳກະຍັງ 12 ໂລເດນີ້ ເຂົ້າເຈົ້າປ້າກະໝົດແລ້ວ ຢູ່ໝົດແລ້ວນີ້. ໂດຍ ຕອນນີ້ມີເງິນຕິດໂຕຢູ່ບໍ່ຊະ? ມີກໍບໍ່ຫຼາຍນະ ພໍໄດ້ໃຊ້ນີ້ແຫຼະ. ລ້ານ 2 ລ້ານນີ້ຕິ? ບໍ່ 2 ແສນ 2 ແສນ ແສນໜຶ່ງ 2 ແສນນີ້ນະ. ມັນຍັງໝົດເດ້ ລູກໃຫ້ ລູກໃຫ້ກໍບໍ່ຫຼາຍ. ພໍໄດ້ໃຊ້ນີ້. ໂດຍ ຊື້ນ້ຳຊື້ໄຟນີ້ ຈ່າຍຄ່າໄຟໝົດແລ້ວເດ້. ລູກກະສ່ວນຫຼາຍກໍບໍ່ມີເງິນສົດ ມີແຕ່ເງິນສະແກນ ເງິນໂອນນີ້. ໄປເປີດບັນຊີເຈົ້າກະ ຈັ່ງສະບາຍ. ບັນຊີທາງໂຕະມັນຈະໄດ້ຂ້ອຍ. ນັ້ນແຫຼະ ເຈົ້າໄປເປີດບັນຊີຈັ່ງສະບາຍ ເວລານັ້ນເຂົາກໍໂອນໃຫ້ເຈົ້າ. ຂ້ອຍບໍ່ມີສຳຜັດ ຄືເກົ່າ ບໍ່ມີໂທລະສັບເນາະ. ພຸ້ນ ຄັນມາກໍມາທາງເຖົ້າຫຳພຸ້ນ. ເງິນຄ່າຢາກໍມາທາງ ໂອນເອົາ ໂອນແລ້ວກໍໄປເອົາໃນຮ້ານ ເອົາບັນຊີຮ້ານຫັ້ນເດ້ ເຈົ້າວ່າ. ຮ້ານໃດເຈົ້າຮູ້ຈັກນຳເຂົາ? ຮ້ານໃດກໍໄດ້ ຄະແນນວ່າ ລູກຄົນລະໄປຊື້ ພາໄປຊື້ຊີ້ນນັ້ນ ຢູ່ໃນຕະຫຼາດນະ. ໝົດແຕ່ຈັບເອົາ ຈະເອົາໂລເທົ່າໃດເອື້ອຍນີ້? 80 ສະແກນໄດ້ບໍ່? ເອົ້າ ຢູ່ວຽງນີ້ມີສະແກນມາເດີ ຂາຍຫຍັງກະບໍ່ມີ. ອັນນີ້ບ້ານນອກລູກເອີຍ ມັນບໍ່ມີໄດ໋ນີ້. ເຈົ້າ ລູກບໍ່ໄດ້ເບິ່ງ ເລີຍໄປໂອນເອົາເງິນຢູ່ຮ້ານຊາວນີ ອັນຈານຶກນັ້ນ 5 ແສນ. ຮະ? ຕະຫຼາດໂພນສິມນີ້. ເອີ ເພິ່ນລະເລີກເອົາ ເອົາ ບໍ່ເຫັນຊະ ບໍ່ເຫັນປ້າຍບັນຊີ ຄັນຊີ້ນງົວບ່ອນໂກງໂກເຜົາຫັ້ນມີບັນຊີຫັ້ນນະ. ມັນກະໄປຊື້ຫັ້ນ ໂອນເອົາ. ບາງທີເຂົາກໍບໍ່ມີ ຜູ້ເຂົາອັນນັ້ນເດ້ ໃນນັ້ນບໍ່ເນາະ. ຮ້ານນ້ອຍເນາະ. ເອີ ມັນບ້ານນອກເຮົາ ສ່ວນໜ້າເຮົາກໍໃຊ້ເງິນອັນນີ້. ຜູ້ມີເຂົາກໍມີ ແຕ່ວ່າຜູ້ບໍ່ມີເຂົາກໍບໍ່ມີຄືວ່າຫັ້ນແຫຼະ. ເຂົາລະເບິ່ງແຊວໆ ອັນລູກນ້ອຍ ເອີ ລູກໄປ ລູກໄປ ບ່ອນນີ້ ບ່ອນໃດ ບ່ອນໂອນເງິນເດ້ ບ່ອນນີ້ກໍມີຮ້ານລຸງນຶກຊາວນີນະ ໄປເອົາຫັ້ນ 5 ແສນ. ມາຍາກ ເຂົາກໍສະແກນໂລດ ມີອີຄິວເວີຍ ມີ ເຂົາກໍຈົກໃຫ້ໂລດ ບໍ່ຍາກເດ້ ໄປເອົາຮ້ານຕົ້ນນ້ຳ ມັນກໍບໍ່ໄດ້ຍາກ. ສະບາຍ. ໂຍ ເງິນເຂົ້າບັນຊີເຂົາແລ້ວ ເອົາກະຈົກເຂົາ ເອົາເງິນສົດໃຫ້ແລ້ວ. ເອີ ເຂົາເບິ່ງມັນຂຶ້ນແລ້ວກໍແລ້ວ. ກໍເສຍໃຫ້ເຂົາ 10 ພັນ. ສ່ວນຫຼາຍເງິນສົດເຂົາມີຢູ່ ແຕ່ວ່າເຮົາຊິໄດ້ເສຍໃຫ້ເຂົາຫັ້ນແຫຼະ. ກໍເສຍຫັ້ນແຫຼະ. ເສຍກໍເຮົາໄດ້ຫຼາຍນຳເຂົາ ກໍເງິນເຮົາເອງຄືເກົ່າ ເສຍກໍ 5,000 10 ພັນນີ້ແຫຼະເນາະ. ເອີ ສົມມຸດວ່າເຮົາໂອນເອົາ 5 ແສນ ເຂົາກໍຫັກເອົາ 10 ພັນ ກໍເຫຼືອ 490,000 ແບບນີ້ນະ. ເອີ ກໍຢ່າມັນແຫຼະ. ເພິ່ນບໍ່ມີເງິນສົດ. ສ່ວນຫຼາຍນັ້ນ ຄືວ່າເມືອວຽງຈັນນີ້ ມັນກໍໄປພຸ້ນ ໄປໂອນເອົາຢູ່ວຽງພຸ້ນ ຢູ່ອັນຫຍັງ ຢູ່ທະນາຄານການຄ້າຕ່າງປະເທດພຸ້ນ. 4-5 ແສນ ພໍໄດ້ຊື້ປີ້ລົດຫັ້ນນະ. ໂດຍ. ປີ້ລົດກໍ 320,000 ເອົາ. ໃສ່ນ້ຳມັນໃຫ້ນ້ອງແສນໜຶ່ງ ເອົ້າ ນີ້ ໝົດ ຊິມີຫຍັງບໍ່ເທ່ເອີຍ. ຊື້ຢາອັນນັ້ນເດີມາກິນເດີ ບໍ່ເຫັນຮຸ່ງ. ເອົາຢາແບບບຳລຸງສາຍຕາຫຍັງນີ້ແຫຼະ ກິນຈັ່ງວ່າມັນອັນນັ້ນມັນຈະ ມັນເຊົາມັນນັ້ນມັນຈະ ຈັກເດ້ ບໍ່ເຫັນຮຸ່ງ. ຢາກໍບໍ່ໄດ້ສູ່ກິນ. ຢາແບບດີເບົາຫວານນະບໍ່? ເອີ ຢາເລີຍຕິ? ຍັງຢູ່ ກິນ ຄຸມໃຫ້ກິນ ລູກໃຫ້ດີຢູ່ ຢາຫຍັງກໍຊື້ໃຫ້ກິນໝົດ ກໍກອງເອົາເດ້. ຄັນມັນພໍຢູ່ກໍເຮົາກໍບໍ່ກິນກໍໄດ້. ເອົາໄວ້ກິນແບບເວລາແລະຍາມມັນຂຶ້ນອີກກໍຈັ່ງກິນ. ຢາຂ້າແມ່ທ້ອງກໍລູກຊື້ມາໃຫ້ກິນກໍບໍ່ກິນ. ເຂົາກໍຢາກໃຫ້ແມ່ດີຢູ່. ເຮົາກໍບໍ່ຊິເຂົ້າມາເມື່ອໃດກໍບໍ່ໄດ້ເຂົ້າ ໄປທາງອື່ນແດ່. ນີ້ແຫຼະ ເຂົ້າມາອັບເດດພີ່ນ້ອງ ມື້ນີ້ກໍໄດ້ ກໍມີແຕ່ແນວນັ້ນແຫຼະຊະເດີ. ໂດຍ ຊິໄດ້ກັບແລ້ວບັດນີ້ ມີແຕ່ເຂົ້າມາຢ້ຽມມາຢາມເບິ່ງ ອັບເດດໃຫ້ແມ່ເພິ່ນເບິ່ງຫັ້ນແຫຼະ. ກໍ ກິນຕົ້ມໜໍ່ໄມ້ມື້ນີ້ ປະເທດເອີຍ ໜໍ່ໄມ້ໄລ່. ໂດຍ ເອີ ໜໍ່ໄມ້ໄຜ່ ໜໍ່ໄມ້ໄລ່ ນ້ອງອີກ ແຊບເດ້ໜໍ່ໄມ້ນີ້ເນາະ. ເອີ ແມ່ນ ມັນອ່ອນເດ້. ເອົາກັບກ່ອນບັດນີ້ ເອົາ ໂດຍ ເອົາ ສະບາຍດີ FC ເພິ່ນແດ່. ເອີ ສະບາຍດີ ສະບາຍດີ.